ฉันก็หวั่นไหว เรื่องมากมายเข้ามาในหัวใจ มีพระองค์อยู่ใกล้ไม่ห่างไกล เชื่อวางใจให้พระองค์นำทางไป วางเรื่องหนักวุ่นวายที่แบกไว้ ไม่ฝืนใจ คุมทุกอย่างเหมือนวันเก่า ให้พระองค์จัดการทุกเรื่องราว หัวใจเบา เพราะพระองค์ช่วยดูแล สันติสุขที่โลกนี้ไม่มีมาให้ ช่วยรักษาหัวใจฉันให้มั่นคง เชื่อมั่นใจในความรักของพระองค์ ให้ฉันมีสันติสุขในหัวใจ สันติสุขที่โลกนี้ไม่มีมาให้ ช่วยรักษาหัวใจฉันให้มั่นคง เชื่อมั่นใจในความรักของพระองค์ ให้ฉันมีสันติสุขตลอดไป Yes ມີສັນຕິສຸກໃນຫົວໃຈ. ຂໍໃຫ້ໂລກນີ້ ສະບາຍດີໄມ ສັນຕິສຸກ ຂໍໃຫ້ຄວາມທຸກຫາຍໝົດສິ້ນໄປ ຂໍໃຫ້ພົບລັກທີ່ແສນຍິ່ງໃຫຍ່ ຈາກຫົວໃຈຂອງພະອົງຕະຫຼອດໄປ ສັນຕິສຸກທີ່ໂລກນີ້ໄມ່ມີມາໃຫ້ ຊ່ວຍຮັກສາຫົວໃຈ ฉันให้มั่นคง เชื่อมั่นใจในความรักของพระองค์ ให้ฉันมีสันติสุขในหัวใจ สันติสุขที่โลกนี้ไม่มีมาให้ ช่วยรักษาหัวใจฉันให้มั่นคง เชื่อมั่นใจในความรักของพระองค์ ให้ฉันมีสันติสุขตลอดไป ให้ฉันมี สันติสุขตลอดไป ວ້າວ ສັນຕິສຸກໃນຫົວໃຈມີຕະຫຼອດໄປ. Good morning, brothers and sisters. How are you doing this morning? So in Dallas, Texas here, nice weather today. So after this Bible study, I might go out for good food. Alright. ສະບາຍດີພີ່ນ້ອງທີ່ຮັກແພງຂອງອົງພະຜູ້ເປັນເຈົ້າ. ຕອນເຊົ້າມື້ນີ້ຢູ່ເມືອງດາລັສ ເທັກຊັສ ອາກາດດີ. ຄິດວ່າຫຼັງຈາກເວົ້າເລື່ອງພະຄຳພີແລ້ວ ກໍຈະໄປຊອກກິນອາຫານແຊບໆມື້ນີ້ເນາະ. ສະບາຍດີແສງວັນ ສະບາຍດີໄມ ມີຫ້າຫົກຄົນເຂົ້າມາ. ຕອນເຊົ້າມື້ນີ້ພວກເຮົາຈະເວົ້າກັນໃນພະທຳ ຕໍ່ໃນພະທຳ ກິດຈະການບົດທີ 6 ບົດທີ 6 ຂໍ້ 14 ແລະ ຂໍ້ 15 ສອງຂໍ້ເທົ່ານັ້ນ. ເປັນຂໍ້ທີ່ພວກເຮົາຈະຕ້ອງເວົ້າກັນຕໍ່ໆກັນເນາະ ເພາະວ່າມີຜູ້ໜຶ່ງຢູ່ໃນໂບດຂ້າພະເຈົ້າບອກວ່າ ອາຈານ ຢາກໃຫ້ອາຈານສອນເປັນເຊຣີ ເຮັດເປັນເຊຣີ. ຄວາມຈິງຂ້າພະເຈົ້າສອນເປັນເຊຣີຕະຫຼອດມາ ແລະ ຂ້າພະເຈົ້າເອົາຂໍ້ໜຶ່ງສອງຂໍ້ເທົ່ານັ້ນ ຕອນເຊົ້າມື້ນີ້. ແຕ່ກ່ອນພວກເຮົາຈະເວົ້າວ່າພະທຳນຳກັນ ກໍເຊີນພີ່ນ້ອງຮ່ວມໃຈອ້ອນວອນກັນເນາະ. ຂ້າແຕ່ພະເຈົ້າພະບິດາຂອງຂ້ານ້ອຍ, ຂ້ານ້ອຍຂອບຄຸນພະອົງເຈົ້າທີ່ມີໂອກາດໃຫ້ຂ້ານ້ອຍໄດ້ເວົ້າວ່າພະທຳຂອງພະເຈົ້າ ໃຫ້ຍາດຕິພີ່ນ້ອງຂອງພະເຈົ້າໄດ້ຮັບຮູ້ ໄດ້ຮັບຟັງ ແລະ ຮຽນຮູ້ ແລະ ເຂົ້າໄປປະຕິບັດໃນຊີວິດຂອງພວກຂ້ານ້ອຍ. ຂອບຄຸນພະເຈົ້າສຳລັບວັນເວລາຕອນເຊົ້າວັນນີ້. ຂໍຊົງນຳຂ້ານ້ອຍໃນການປາກການເວົ້າ, ຊົງນຳຍາດຕິພີ່ນ້ອງພວກຂ້ານ້ອຍໃຫ້ເຂົ້າໃຈ ແລະ ໄປຮັບໃຊ້ໃນຊີວິດພວກຂ້ານ້ອຍດ້ວຍ. ຈຶ່ງກາບຂອບຄຸນພະເຈົ້າທຸກຢ່າງ ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. Alright, brothers, open your Bible to the book of Acts chapter 6, verse 14 and verse 15. ໂອ້ ສະບາຍດີນາງນົກ ຢູ່ປະເທດລາວ ສະບາຍດີ. ອາຈານຄິດວ່າທ້າຍປີຊິໄດ້ມາຢາມເຈົ້າໃໝ່ເດີນົກເດີ. ຄິດວ່າສົມບັດກໍຊິມາແລ້ວບໍ່ຍາມນັ້ນນະ? ໂອເຄ ພວກເຮົາຈະຮຽນນຳກັນນົກ ໃນພະຄຳກິດຈະການບົດທີ 6 ຂໍ້ 14 ເຖິງຂໍ້ 15 ວ່າດັ່ງນີ້. ເຮົາຈະເວົ້າຕໍ່ກັນມາເລີຍ. ຂໍ້ 14 ວ່າດັ່ງນີ້ ເພາະໝູ່ເຮົາໄດ້ຍິນ ອັນນີ້ພວກຢູ່ໃນຄຳກ່າວຄຳພະຍານເທັດນີ້ນະ ພວກເຮົາໄດ້ຍິນຄົນນີ້ ຈີຊະຄົນນີ້ເວົ້າວ່າ ເຢຊູໄທນາຊາເຣັດນັ້ນແຫຼະ ຈະທຳລາຍສະຖານທີ່ນີ້ ຊຶ່ງຈີໃສ່ໃນພະວິຫານ ແລະ ຈະປ່ຽນທຳນຽມຂອງໂມເຊທີ່ໄວ້ໃຫ້ແກ່ພວກເຮົາ. ແລະ ບັນດາຄົນທີ່ນັ່ງຢູ່ສະພາສູງສຸດໄດ້ແນມເບິ່ງໜ້າຂອງສະເຕຟາໂນ ກໍເຫັນວ່າໜ້າຂອງເພິ່ນໜ້າເຫຼື້ອມຄືເທວະດາ ວ່າຊັ້ນ ໜ້າຮຸ່ງໃສຄືເທວະດາ. Well, brothers and sisters, I'm reading you Acts chapter 6, verse 14 and verse 15. So that you know that the four witness try to charge Stephen. So I will tell you this, brothers and sisters, no matter what you do, you do good, you do bad, it will be someone dislike what you do. So when they dislike, they try to find you the mistake. ພີ່ນ້ອງທີ່ຮັກແພງ, ໃນຂໍ້ນີ້ຂ້າພະເຈົ້າຢາກແຈ້ງໃຫ້ພີ່ນ້ອງຮູ້ວ່າ ສິ່ງທີ່ພວກເຮົາເຮັດກໍດີ, ເວົ້າກໍດີ, ຖ້າມີຄົນບໍ່ມັກພີ່ນ້ອງ, ເຮັດຈັ່ງໃດກໍດີ, ຖ້າເຂົາເຈົ້າບໍ່ມັກນະ, ເຂົາເຈົ້າກໍຫາເລື່ອງຢູ່ຫັ້ນແຫຼະ. ດັ່ງນັ້ນ ພວກນີ້ບໍ່ມັກສະເຕຟາໂນ ໃນການແຈກຢາຍເຄື່ອງສິ່ງຂອງ, ເວົ້າພະທຳພະເຈົ້າ. ເມື່ອເວລາເຂົາເຈົ້າບໍ່ມັກ, ເຂົາເຈົ້າກໍຫາເລື່ອງໃສ່ເພິ່ນຢູ່ດີ ພີ່ນ້ອງ. ຈຶ່ງຫາເລື່ອງໃສ່ວ່າ ຄົນຜູ້ນີ້ ຈີຊະວ່າ ຄົນຜູ້ນີ້ແຫຼະ ເວົ້າວ່າພະເຢຊູຈະທຳລາຍພະວິຫານນີ້ພາຍໃນສາມມື້ ແລ້ວກໍຈະສ້າງຂຶ້ນໃໝ່. ດັ່ງນັ້ນຫັ້ນນະ ບັນດາຄົນໃນສານສູງສຸດ ສານແຊນຮີດຣິນ ທີ່ນັ່ງຟັງຄົນເວົ້າຄຳພະຍານນັ້ນ ເປັນພະຍານບໍ່ຈິງຫັ້ນນະ, ເມື່ອເວລານັ່ງຟັງແລ້ວກໍຫຼຽວເບິ່ງໜ້າສະເຕຟາໂນ. ເມື່ອຫຼຽວເບິ່ງໜ້າສະເຕຟາໂນ ແລ້ວກໍເຫັນໜ້າເພິ່ນນັ້ນເຫຼື້ອມໃສຮຸ່ງເຮືອງ ຄືໜ້າເທວະດາ. ວ້າວ! ເພິ່ນຊິວ່າຈັ່ງໃດບັດນີ້? ພວກນີ້ກ່າວຄຳພະຍານຂີ້ຕົວະ, ແຕ່ພວກນີ້ ເມື່ອເວລາມາແລ້ວ ມາເບິ່ງສະເຕຟາໂນແລ້ວຫັ້ນນະ, ສະເຕຟາໂນຟັງນີ້ນະ, ໜ້າເພິ່ນພັດເຫຼື້ອມໃສຄືໜ້າເທວະດາ. ສະບາຍດີວຽງໄທ, ພວກເຮົາກຳລັງ ໂອ້ ມື້ນີ້ວຽງໄທບໍ່ໄດ້ໄປການວະ ຄືເຂົ້າມາຟັງໄດ້. ໂອເຄ ດັ່ງນັ້ນເປັນດັ່ງນີ້ ພີ່ນ້ອງທີ່ຮັກແພງ. Verse 14, "This Jesus shall destroy this place or the temple." And verse, you know that according to John chapter 2 verse 18, Jesus destroy the merchandise in the temple, if you recall that. So when the people try to sell something, ສະບາຍດີ Emily, when the people try to sell something in the temple, that Jesus destroy the table. ພີ່ນ້ອງຈື່ໄດ້ບໍ່? ໃນໂຍຮັນບົດທີ 2 ຂໍ້ 18 ພະເຢຊູໄດ້ຄ່ອມໂຕະຄ່ອມຕັ່ງໃນຂະນະທີ່ເຂົາຂາຍ. ໂອ້ ສະບາຍດີ ແກ້ວດວງໃຈ, ສະບາຍດີ ແກ້ວດວງໃຈ ແກ້ວຫານາມ ຕິມ, ສະບາຍດີ. ມື້ນີ້ເຂົ້າມາ ຄິດວ່າຕິມກຳລັງເຮັດວຽກຢູ່, ເພິ່ນກໍວ່າເພິ່ນເບິ່ງເດ້, ເພິ່ນວ່າເຮັດວຽກຢູ່ຫັ້ນນະ. ດັ່ງນັ້ນ ຂໍ້ນີ້ວ່າດັ່ງນີ້, ໂຍຮັນບົດ 2 ຂໍ້ 18 ວ່າ ພວກຜູ້ນຳຢິວໄດ້ຖາມກັນວ່າ ເຈົ້າຈະສະແດງໝາຍສຳຄັນອັດສະຈັນອັນໃດແກ່ພວກເຮົາ ໃຫ້ເຫັນວ່າເຈົ້າມີສິດທີ່ຈະເຮັດການນີ້? ເມື່ອເວລາພະເຢຊູຄ່ອມໂຕະຄ່ອມຕັ່ງ ເຂົາກໍຖາມ. So when Christ turned the table, they asked, "What kind of power you are doing this?" So verse 19, Jesus replied them. ຂໍ້ 19 ຕອບວ່າ ພະເຢຊູຊົງຕອບເຂົາວ່າ ຖ້າມ້າງພະວິຫານນີ້ລົງເສຍ ແລະ ເຮົາຈະສ້າງຂຶ້ນໃນ 3 ວັນ. ຂໍ້ທີ 20 ພວກທີ່ນຳພວກຊາວຢິວເວົ້າວ່າ ເຂົາໄດ້ສ້າງພະວິຫານນີ້ຂຶ້ນໃຊ້ເວລາ 40 ປີ 40 ປີ ຈຶ່ງສຳເລັດ. ສ່ວນເຈົ້າຈະສ້າງຂຶ້ນໃໝ່ພາຍໃນ 3 ວັນບໍ? So the verse 18, 19 and 20, you know, Jesus replied, Jesus tell them, "Destroy this temple, and 3 days I will raise it up again." So verse 20, "This temple," they said, "this temple, it took them 40 years to build, to be complete, and you will raise in 3 days?" So, my brothers, my sister, you know, if the Bible talk direct, people still don't understand. People talk around, still don't understand. ສະນັ້ນ ພີ່ນ້ອງທີ່ຮັກແພງ, ຖ້າພະຄຳພີເວົ້າອ້ອມຄ້ອມກໍບໍ່ເຂົ້າໃຈ, ຖ້າເວົ້າກົງຫຼາຍກໍເຈັບ. ດັ່ງນັ້ນຫັ້ນນະ Jesus talking about surrounding, talking about himself. He will die and raise up in 3 days. He's talking about his body is a temple of God. ພີ່ນ້ອງທີ່ຮັກແພງ, ພະເຢຊູກຳລັງເວົ້າເຖິງວ່າ ຮ່າງກາຍຂອງພະອົງນັ້ນຄືພະວິຫານຂອງພະເຈົ້າ. ຮ່າງກາຍພວກເຮົາທັງຫຼາຍເປັນພະວິຫານຂອງພະເຈົ້າ. ພະອົງຈະຕາຍແລ້ວ 3 ວັນຈະຟື້ນຄືນມາ, ແຕ່ພວກນີ້ກໍບໍ່ເຂົ້າໃຈ. Well, look at verse 15. Go back to Acts chapter 6 verse 15. ໃຫ້ພວກເຮົາກັບຄືນໄປຫາກິດຈະການບົດທີ 6 ຂໍ້ 15 ວ່າດັ່ງນີ້ Stephen growing faith like Moses was likely a literary reflection of God's glory and sign of heaven, a sign of having been in God's presence. ເມື່ອເວລາໜ້າຂອງເປໂຕເຫຼື້ອມໃສຮຸ່ງເຮືອງ, ຄືເມື່ອເຂົາເບິ່ງ, ເມື່ອເວລາສານເບິ່ງຫັ້ນນະ, ເຂົາໄດ້ເຫັນໜ້າຂອງເພິ່ນເຫຼື້ອມ ຄ້າຍໆກັບໂມເຊ. ເບິ່ງເປັນຄືແສງສະຫວ່າງ, ແສງສະທ້ອນອັນມີລັດສະໝີຂອງພະເຈົ້າ, ຊຶ່ງເປັນໝາຍສຳຄັນວ່າພະເຈົ້າໄດ້ຢູ່ກັບໂມເຊ, ພະເຈົ້າໄດ້ຢູ່ກັບສະເຕຟາໂນ. ໃນພະທຳອົບພະຍົບບົດທີ 34 ຂໍ້ 29 ໄດ້ບອກເຊັ່ນນັ້ນ. ເມື່ອໂມເຊຖືແຜ່ນຫີນທີ່ບັນຈຸກົດບັນຍັດ 10 ປະການນັ້ນລົງຈາກພູເຂົາຊີນາຍ, ເພິ່ນບໍ່ໄດ້ຮູ້ເດ້ພີ່ນ້ອງ, ເມື່ອຕົວໜ້າຂອງເພິ່ນນັ້ນເຫຼື້ອມໃສ, ເຫຼື້ອມຮຸ່ງເຮືອງ, ເພາະເພິ່ນໄດ້ກ່າວພະທຳຢ່າງເຫຼື້ອມໃສ. ພີ່ນ້ອງທີ່ຮັກແພງ, ມາໃນເລື່ອງນີ້ ສະເຕຟາໂນມີໜ້າເຫຼື້ອມເມື່ອເວລາ, ໜ້າເຫຼື້ອມໃສ, ໜ້າຮຸ່ງເຮືອງ, ມີ halo, in other words, he has a halo in his face. You know, when the Sanhedrin people watch him, see that. ສະບາຍດີອາຈານໄກ່ທອງ. ອາຈານບໍ່ທັນນອນເນາະ, ມື້ນີ້ກໍ 10 ໂມງເຄິ່ງເນາະອາຈານເນາະ. ຂອບໃຈທີ່ເຂົ້າມາອາຈານ. ພວກເຮົາມີ 10 ກວ່າຄົນ. ເຮົາກຳລັງເວົ້າເຖິງພະທຳກິດຈະການບົດທີ 6 ຂໍ້ 14 15 ເຖິງໝາຍຄວາມວ່າ ຕອນເຂົາເອົາເລື່ອງສະເຕຟາໂນຫັ້ນນະ ພີ່ນ້ອງທີ່ຮັກແພງ, ຂ້າພະເຈົ້າຢາກບອກພີ່ນ້ອງປະເທດລາວເຊັ່ນດຽວກັນ. ພີ່ນ້ອງ, ໃນຂະນະທີ່ພີ່ນ້ອງປະເທດລາວປະກາດຂ່າວປະເສີດ, ຖ້າຜູ້ທີ່ເຂົາບໍ່ມັກພວກທ່ານນະ, ຈັ່ງໃດກໍຢ່າ, ພວກທ່ານຊິເຮັດຈັ່ງໃດກໍຢ່າ, ເຮັດດີກໍຢ່າ, ເຮັດບໍ່ດີກໍຢ່າ, ເອົາເຄື່ອງໄປໃຫ້ເຂົາກໍຢ່າ, ພີ່ນ້ອງ, ເອົາເຄື່ອງໄປໃຫ້ເຂົາກໍຢ່າເດ້, ເຂົາຍັງຈະເອົາເລື່ອງພີ່ນ້ອງຢູ່. ຢ່າສູ່ຄິດວ່າເຮົາເອົາເຄື່ອງໄປແຈກຢາຍໃຫ້ເຂົາແລ້ວ ເຂົາຊິບໍ່ເອົາເລື່ອງເຮົາ. ພີ່ນ້ອງປະເທດລາວ, ຂ້າພະເຈົ້າຖືກແລ້ວ. ໂອເຄ, ດັ່ງນັ້ນແຫຼະ ເມື່ອເວລາສະເຕຟາໂນປະກາດຂ່າວປະເສີດຕອນນີ້ນະ ພີ່ນ້ອງ, ກຳລັງເວົ້າເລື່ອງພະເຢຊູກຳລັງແຈກຢາຍສິ່ງຂອງຢູ່ນີ້ນະ, ເຂົາກໍຍັງເອົາເລື່ອງຢູ່. ສະບາຍດີບ້ານຊິເກໂນ, ເຮົາກຳລັງເວົ້າເຖິງວ່າເຮົາກຳລັງເຮັດດີ, ກຳລັງປະກາດຂ່າວປະເສີດ. ສະເຕຟາໂນກຳລັງເຮັດດີ, ກຳລັງປະກາດຂ່າວປະເສີດ, ແຕ່ຄົນພວກນີ້ກຳລັງເອົາເລື່ອງສະເຕຟາໂນຟ້ອງຂຶ້ນສານແຊນເຮດຣິນ, ຫາເລື່ອງໃສ່ ປີ້ນຄວາມ. ດັ່ງນັ້ນແຫຼະ ພີ່ນ້ອງເອີຍ, ຖ້າຄົນບໍ່ມັກເຮົາແລ້ວຫັ້ນນະ, ເຮົາຊິເຮັດຈັ່ງໃດກໍຢ່າ, ເຂົາຈະເອົາເລື່ອງເຮົາຢູ່ດີ. ເຮົາເອົາເຄື່ອງໄປແຈກຢາຍ, ເຂົາກໍວ່າເຮົາຊື້ຈ້າງຈອບອອຍ, ແມ່ນບໍ່? ຖ້າເຮົາບໍ່ເອົາໄປເຄື່ອງໄປແຈກຢາຍ, ເຂົາກໍວ່າໃຫ້ເຮົາວ່າບໍ່ແຈກບໍ່ຢາຍເຂົາ. ດັ່ງນັ້ນນະ ພີ່ນ້ອງທີ່ຮັກແພງ, ຖານະທີ່ເຮົາເປັນຄຣິສຕຽນ, ຖ້າຄົນບໍ່ມັກເຮົາແລ້ວ, ເຮັດຈັ່ງໃດກໍຜິດຄືສະເຕຟາໂນນີ້ແຫຼະ ພີ່ນ້ອງທີ່ຮັກແພງ. ແລະ ຂ້າພະເຈົ້າຈະເວົ້າເລື່ອງກ່ຽວກັບເລື່ອງໜ້າເຫຼື້ອມໃສຂອງສະເຕຟາໂນຕອນນີ້. So I will talk to you about shining face of Stephen. ຄັ້ງໜຶ່ງ ພີ່ນ້ອງທີ່ຮັກແພງ, ມີອາຈານລາວຜູ້ໜຶ່ງໄປຢາມບ້ານ. ຜີບ້ານຜີເມືອງຢາກເຫັນໜ້າອາຈານລາວຜູ້ນີ້ ເພາະວ່າລາວເປັນລູກຂອງແມ່ເຖົ້າຜູ້ໜຶ່ງ ຜູ້ບົວລະບັດ ຫໍ່ຜີ ພີ່ນ້ອງ. ເປັນຫຍັງລູກຊາຍຂອງເຈົ້າຈຶ່ງອອກຈາກຮີດຄອງບ້ານເຮົາ ແລ້ວໄປເຊື່ອພະເຢຊູ ວ່າຊັ້ນ. ເພາະວ່າຮີດຄອງບ້ານນີ້ຫັ້ນນະ ເປັນຮີດຄອງເດ້ພີ່ນ້ອງ ແລ້ວໄປເຊື່ອພະເຢຊູ. ສະນັ້ນ ຜີຫໍ່ນັ້ນຢາກເຫັນໜ້າ. ໃນຂະນະທີ່ອາຈານຜູ້ນັ້ນໄປຢາມບ້ານເຮືອນຂອງຕົນ ທີ່ປະເທດລາວ ພີ່ນ້ອງ, ຜີໄດ້ເຄົ້ານາງທຽມມາ ແລ້ວຮ້ອງໃສ່ອາຈານຜູ້ນັ້ນຢູ່ນອກເຮືອນວ່າ ເຮີ້ຍ! ຮ້ອງໃສ່ລາວຢູ່ທາງຂ້າງນອກ. ສະນັ້ນ ອອກມາຫາແມ! ຜີນາງທຽມໄດ້ບອກອາຈານຜູ້ນີ້ ບອກ ອອກມາຫາແມ! ອາຈານຜູ້ນີ້ກໍຍ່າງຫຼຽວໜ້າ ຍ່າງລະຫຼຽວໜ້າໄປເບິ່ງຜີນາງທຽມຜູ້ນັ້ນ. ໃນຂະນະທີ່ຫຼຽວເບິ່ງໜ້າ ຜີນາງທຽມມັນກໍມຸບໜ້າເລີຍພີ່ນ້ອງ ມຸບໜ້າ. ໂອ້ຍ ໜ້າເພິ່ນຄືເຫຼື້ອມ ໜ້າເພິ່ນຄືໃສແທ້ ເບິ່ງບໍ່ໄດ້ ເບິ່ງບໍ່ໄດ້ ເຫຼື້ອມຕາ ເຫຼື້ອມຕາ. ແລະແມ່ເຖົ້າຜູ້ເປັນຜູ້ຮັບໃຊ້ຜີນາງທຽມນັ້ນກໍໄປດ້ວຍ. ເມື່ອເວລານັ້ນ ຜີນາງທຽມກໍບອກແມ່ເຖົ້າວ່າ ແມ່ເຖົ້າເອີຍ ອັນນະ ຂ້ອຍຊິໄປແລ້ວເດີ້ ເບິ່ງໜ້າເພິ່ນບໍ່ໄດ້ ໜ້າເພິ່ນເຫຼື້ອມ ວ່າຊັ້ນ. ພີ່ນ້ອງທີ່ຮັກແພງ ເບິ່ງແມ ຜີນາງທຽມຢາກເຫັນໜ້າ ແຕ່ຜູ້ຮັບໃຊ້ພະເຈົ້າອາຈານຜູ້ນັ້ນ ໜ້າເພິ່ນເຫຼື້ອມໃສຕາເພິ່ນຈົນແສງກ້າ ເພິ່ນເບິ່ງໜ້າບໍ່ໄດ້. ພີ່ນ້ອງທີ່ຮັກແພງ ຂ້າພະເຈົ້າກຳລັງຄິດເຖິງສະເຕຟາໂນ ໃນເວລາທີ່ສານແຊນຮີດຣີນກຳລັງຈະລົງໂທດເພິ່ນຫັ້ນນະ ເຈົ້າເບິ່ງໜ້າເພິ່ນ ໜ້າເພິ່ນເຫຼື້ອມ ໜ້າເພິ່ນໃສ. ພີ່ນ້ອງທີ່ຮັກແພງເອີຍ ຜູ້ຮັບໃຊ້ພະເຈົ້າຫັ້ນນະ ຈະມີແສງຂອງພະເຈົ້າ ຈະມີລິດອຳນາດຂອງພະເຈົ້າຢູ່ກັບພວກເຮົາ ພີ່ນ້ອງທີ່ຮັກແພງ. ດັ່ງນັ້ນຫັ້ນນະ ໃນການເຮັດດີພວກເຮົາ ພີ່ນ້ອງເອີຍ ໃຫ້ເຮົາເຮັດດີຕໍ່ໄປ. ເຮົາຢ່າທໍ້ໃຈ ເພາະມື້ໃດມື້ໜຶ່ງ ເຂົາຈະເຫັນຄຸນງາມຄວາມດີທີ່ເຮົາເຮັດນັ້ນ. ສະເຕຟາໂນເປັນຕົວຢ່າງແກ່ພວກເຮົາແລ້ວ. ໃນຂະນະທີ່ຂຶ້ນສານ ເຂົາເອົາເລື່ອງເພິ່ນ ແຕ່ໜ້າເພິ່ນເຫຼື້ອມໃສ. ອາຈານຜູ້ນີ້ໄປຢາມປະເທດລາວ ຜີຫໍ່ຢາກເຫັນ ໜ້າເພິ່ນກໍເຫຼື້ອມໃສ. ຄວາມຈິງແລ້ວ ອາຈານຜູ້ນັ້ນຫັ້ນນະ ໃບໜ້າເພິ່ນບໍ່ໄດ້ເຫຼື້ອມໃສດອກ. ສະເຕຟາໂນ ໃບໜ້າເພິ່ນກໍບໍ່ໄດ້ເຫຼື້ອມໃສດອກ. ແຕ່ເມື່ອເວລາຜີຖ້ອຍຮ້າຍໄດ້ເຫັນແລ້ວຫັ້ນນະ ກາຍເປັນເຫຼື້ອມໃສ ເພາະລັດສະໝີຊົງຢູ່ກັບສະເຕຟາໂນ ແລະ ລັດສະໝີຂອງພະເຈົ້າຊົງຢູ່ກັບອາຈານຜູ້ນັ້ນ. ພີ່ນ້ອງທີ່ຮັກແພງ ດັ່ງນັ້ນ ຢ່າອ່ອນໃຈໃນການເຮັດດີ ໃຫ້ພວກເຮົາເຮັດດີຕໍ່ໄປ. ເຊີນພີ່ນ້ອງຮ່ວມໃຈອອນນອນນຳຂ້າພະເຈົ້າ. ຂ້າແຕ່ພະເຈົ້າພະບິດາ, ຂ້ານ້ອຍຂອບພະຄຸນພະອົງເຈົ້າ ທີ່ຊົງໃຫ້ໜ້າຂອງສະເຕຟາໂນເຫຼື້ອມຂຶ້ນ ຈົນສານແຊນເຮດຣິນເຫັນພະລັດສະໝີຂອງພະອົງເຈົ້າໃນຕົວຂອງສະເຕຟາໂນ ແລະ ອາຈານຜູ້ນັ້ນກໍເຊັ່ນດຽວກັນ, ໃນທ່າມກາງທີ່ຜີຫໍ່, ຜີບ້ານ, ຜີເມືອງ, ຜີຮີດ, ຜີຄອງຢາກເຫັນໜ້ານັ້ນ, ເມື່ອເວລາໄປເບິ່ງໜ້າຂອງຜູ້ຮັບໃຊ້ພະເຈົ້າແລ້ວ, ມັນກໍເບິ່ງບໍ່ໄດ້. ຂອບຄຸນພະອົງເຈົ້າທີ່ຢຽບພວກຂ້ານ້ອຍ, ແຕ່ຫຼາຍເທື່ອພວກຂ້ານ້ອຍຍັງຕິດຢູ່ໃນຮີດຄອງປະເພນີຢູ່. ໂອ້ ພະອົງເຈົ້າຂ້າ, ຂໍໃຫ້ພວກຂ້ານ້ອຍໄດ້ເຂົ້າໃຈວ່າ ພະອົງເຈົ້ານັ້ນຊົງເໜືອກວ່າຮີດຄອງປະເພນີ. ຂໍພະອົງເຈົ້າຊົງສອນຍາດຕິພີ່ນ້ອງພວກຂ້ານ້ອຍດ້ວຍ. ຈຶ່ງກາບຂອບຄຸນພະອົງເຈົ້າທຸກຢ່າງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຂໍເຊີນ ຂໍພີ່ນ້ອງ ມີໂອກາດໄດ້ພົບກັນອີກຄັ້ງໜຶ່ງພີ່ນ້ອງ. ຂອບໃຈພີ່ນ້ອງທີ່ເຂົ້າມາໃນຕອນເຊົ້າມື້ນີ້. I'll see you again next Wednesday. So if you in Dallas Fort Worth, come and worship with us at FLBC. God bless you. Bye bye.